ໂບກມືໂບກຫຍັງດີ. ຢາກຕຳຄູບາ. ລາຍການສະແດງ ເຂົາສະແດງຍ້ອນຍຸກເດ້. ຕ້ອງຢູ່ນີ້ໂລດ ຖ່າຍໃຫ້ນີ້ ແມ່ມັນຈະງາມ. ມີແຕ່ປີກ່ອນພຸ້ນ ຂຶ້ນໄປພຸ້ນ. ງານເທດສະການຜາສາດຫີນວັດພູ ຈຳປາສັກ ປະຈຳປີ 2025 ປາຕິນັນຕິ ທັງໃນໂລກນີ້ ແລະກະໂລກໜ້າເນາະ. ສັດໂລກກໍຄືມະນຸດເຮົານີ້ແຫຼະເນາະ. ມະນຸດເຮົານີ້ປຽບສະເໝືອນສັດໂລກເນາະ ຕ້ອງອາໄສບຸນເນາະ ຕ້ອງອາໄສບຸນເປັນທີ່ຝັງທີ່ເພິ່ງ. ຖ້າເຮົາເຮັດໄດ້ ສຳເລັດໄດ້ ເອົາມາອີກແລ້ວເນາະ ສາຍທານບຸນ ສາຍທານກຸສົນ. ຊື່ແມ່ອອກຫຍັງເນາະ? ຂໍອະນຸຍາດຖາມເນາະ ເພື່ອຈະໄດ້ຮັບຮູ້ຂ່າວເນາະ. ຊື່ແມ່ອອກໂພນໂກ້ຍເນາະ ແມ່ອອກໂກ້ຍ ບ້ານຄຳສານ ເມືອງເນາະ ເມືອງຊະນະສົມບູນ ຖືວ່າມາໄກເຕີບເນາະ ເກືອບ 100 ກິໂລພຸ້ນແຫຼະເນາະ ມານີ້ເນາະ. ສາທຸໂມທະນາເນາະ ຜູກແຂນໃຫ້ແມ່ອອກເພິ່ນແດ່ນິດໜ້ອຍ ໃຫ້ຮັບບູຊາໄວ້ເປັນທີ່ລະລຶກ ຫຼືວ່າເປັນທີ່ຍຶດໜຽວຈິດໃຈເນາະ ເປັນທີ່ຍຶດໜຽວຈິດໃຈກັບທີ່ໄດ້ມາຮ່ວມກັນ. ຖືວ່າຕອນນີ້ກໍເວລາບ່າຍໂມງ ອາກາດກໍຊິຮ້ອນເນາະ ກໍຊິຮ້ອນໆແດ່ ແຕ່ວ່າເຮົາກໍບໍ່ເປັນທຸກນຳ ບໍ່ເປັນທຸກນຳ ມັນຮ້ອນເຮົາກໍເຂົ້າຮົ່ມເນາະ ມັນຮ້ອນເຮົາກໍເຂົ້າຮົ່ມ ຫຼືວ່າເນາະ ພວກໃຫ້ເນາະ ມາຮ່ວມໂມທະນາຕໍ່ຍອດບຸນຕໍ່ຍອດກຸສົນ 50,000 ກີບ ສາທຸ ມາຄອບຄົວເນາະ ມາຜູ້ດຽວບໍ່? ແມ່ນບໍ່ນີ້? ສາທຸ ເອົາ ໃຫ້ຈະເລີນ ຈະເລີນນະ ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ເອົາ ໃຫ້ເຈົ້າໜ້ອຍຜູກແຂນໃຫ້ກໍໄດ້ເດີ. ສາທຸ ແມ່ອອກຫຍັງເນາະ? ແມ່ອອກແຫຼະ ແມ່ອອກແດງເນາະ ດົງ ເພິ່ນກໍໄດ້ມາແວ່ເຮັດບຸນ ດອນງົວເນາະ ໂອ້ຍເນາະ ຢູ່ເມືອງໂຂງອັນນີ້ບໍ? ເພື່ອເພີ່ມຄຸນງາມຄວາມດີ. ໂອ້ ຝາກດອນຕະຫຼາດເນາະ ສາທຸເນາະ ເອົາ ອະນຸໂມທະນາຕໍ່ຍອດບຸນຕໍ່ຍອດກຸສົນ 20,000 ກີບ ເອົາ ສາທຸ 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 ໃຫ້ຈະເລີນ ຈະເລີນ ຈະເລີນໄປດ້ວຍອາຍຸ ວັນນະ ສຸຂະ ພະລະ ປະຕິທານ ທຳມະສານສົມບັດ ທຳມະສານສົມບັດ ໂຊກລາບລ່ຳລວຍ ມັ່ງມີສີສຸກ ເງິນໄຫຼນອງທອງໄຫຼມາ ໃຫ້ຂໍໃຫ້ການຄ້າການຂາຍ ເຮັດຮົ້ວເຮັດສວນ ກໍຂໍໃຫ້ມີແຕ່ຜົນຄູນຂຶ້ນໆໄປເນາະ ໃຫ້ມີແຕ່ຄວາມສຸກຄວາມຈະເລີນໃນການມາ ກໍຂໍໃຫ້ຕະຫຼອດປອດໄພ. ແມ່ອອກໄຊສີ ບ້ານຈາກໂສກກຸງເມືອງ ເມືອງຊະນະສົມບູນ ເອົາມາອີກແລ້ວ ຂໍອະນຸໂມທະນາຈຳນວນປັດໄຈ 50,000 ກີບ ເອົາ ສາທຸ ສາທຸ ເອົາ ວັດດຽວກັນໄປ ໃນພະພຸດທະສາສະໜາເນາະ.